ສະບາຍດີ. ເຮົາຊິມາໃສ່ອັນຟັງຊັນເນາະ ຄຳນວນເບິ່ງ ແລ້ວເຮົາຊິມາຊອກຄ່າສະເລ່ຍ. ສົມມຸດວ່າເຮົາມີໂຈດເນາະ ສົມມຸດວ່າເຮົາມີລົດບັນທຸກຫີນຊາຍຈຳນວນສາມຄັນເນາະ ມີລູກຄ້າຈຳນວນເກົ້າຄົນ ສັ່ງຄົນລະຖ້ຽວເນາະ. ຜູ້ທີໜຶ່ງຫັ້ນ ສັ່ງໄປຖອກຢູ່ຫຼັກ 3 ທີສອງສັ່ງໄປ 2 5 7 9 ໄປຈັ່ງຊີ້ເນາະ ແລ້ວແຕ່ກິໂລແມັດເນາະ. ແລ້ວເຮົາຊິມາຈັດຕາຕະລາງລົດທັງສາມນີ້ເນາະ ຄັນນີ້ນະ ໄປສົ່ງຫີນຊາຍໃຫ້ໄດ້ເນາະ. ຖາມວ່າເນາະ ຄັນໜຶ່ງຈະໃຊ້ໄລຍະທາງຈັກກິໂລແມັດເນາະ. ໝາຍເຫດ ແລ້ວກະຊອກຈຳນວນຖ້ຽວ ເອົາກິໂລແມັດເຂົ້າໄປກັບຫັ້ນແຫຼະເນາະ ໝາຍເຫດໄປກັບເນາະ. ເຮົາຊິມີຄຳຕອບແນວນີ້ເນາະ ຄຳຕອບເຮົາຊິຊອກຫາຈຳນວນຖ້ຽວເນາະ. ຄັນໜຶ່ງຊິໄປໄດ້ຈັກຖ້ຽວ ສົມມຸດວ່າມັນມີກິໂລແມັດ ເຮົາຊິຈັດຕາຕະລາງໃຫ້ລົດຂອງເຮົາຫັ້ນນະເນາະ ໄປສົ່ງຫັ້ນນະ ເພື່ອຫຍັງ ແລ້ວກະຊອກຫາຈຳນວນກິໂລແມັດໄປກັບເນາະ. ເພື່ອເຮັດແນວໃດໃຫ້ລົດຂອງເຮົານີ້ ໃຫ້ມັນໄປ ໃຫ້ມັນໄດ້ຈຳນວນກິໂລແມັດໜ້ອຍທີ່ສຸດເນາະ ໃກ້ຄຽງກັນທີ່ສຸດຫັ້ນແຫຼະ. ຄັນໜຶ່ງເລີຍໄປຫຼັກໄກໆເນາະ ມັນກະແພ້ລົດເນາະ. ພວກໄປໃກ້ມັນກະ ຄັນຊິເວົ້າລຸຍຮຽນມັນກະໜ້ອຍເນາະ ພວກນີ້ກະລຸຍຮຽນຫຼາຍ ສົມມຸດໄປໄກຫັ້ນນະເນາະ. ສະນັ້ນເຮົາຊິມາສະເລ່ຍວ່າຄັນຜູ້ທີໜຶ່ງເພິ່ນສັ່ງໄປສົ່ງຢູ່ຫຼັກນີ້ ຫຼັກນີ້ນະ ຄັນໜຶ່ງນະ ຄັນທີໜຶ່ງ ທີສອງ ທີສາມນີ້ນະ ເຮົາມີສາມຄັນນີ້ເນາະ ຕ້ອງໃຫ້ໄປສົ່ງໄລຍະທາງທີ່ໃກ້ ສະເລ່ຍນະ ໃຫ້ມັນໃກ້ຄຽງກັນທີ່ສຸດເນາະ ໃຫ້ມັນໃກ້ຄຽງກັນທີ່ສຸດ ບໍ່ຢາກໃຫ້ລົດຄ່າລຸຍຮຽນລຸຍຫຍັງຫັ້ນແຫຼະ ຄວາມໝາຍເນາະ. ເຮົາມີຕົວເລກຈຳນວນແນວນີ້ແຫຼະເນາະ ເຮົາຊິມາຊອກເບິ່ງວ່າ ຈຳນວນຖ້ຽວນີ້ເນາະ ຜູ້ໜຶ່ງຊິໄປໄດ້ຈັກຖ້ຽວເນາະ ເຮົາຊິໃຊ້ຟັງຊັນນັບເນາະ. ໂດຍເຮົາໃຊ້ມັນມີ ສົມມຸດມີເກົ້າເນາະ ມີ 10 ປາຍ 10 ຫຍັງ 15 10 ອີ່ຫຍັງກະຢ່າເນາະ ເຮົາກະມາສ້າງຕາຕະລາງແນວນີ້ເນາະ ເນາະ. ສ່ວນຫຼາຍກະມີແຕ່ 3 5 7 9 ເນາະ ຕາຕະລາງເນາະ 4 3 4 5 7 9 ໄປຈັ່ງຊີ້ 11 10 ນີ້ມັນກະມີຄືກັນເນາະ 10 ຄູນ 10 ເຮົາກະໃສ່ເນາະ ສົມມຸດ 10 ຄັນເນາະ 11 ຄັນ 12 ຄັນ ກະສ້າງຕາຕະລາງຂຶ້ນມາເນາະ. ອັນນີ້ເຮົາເຮັດເກົ້າເນາະ ເຮົາຊິໃຊ້ຟັງຊັນຊອກເນາະ ອັນຫາຈຳນວນຖ້ຽວເນາະ. ຈຳນວນຖ້ຽວນີ້ຄືຟັງຊັນຂ່າວເຮົາເນາະ ເຮົາເຮັດໃຫ້ເບິ່ງເນາະ ເຮົາຊິເຮັດຂາຍເບິ່ງຈັກສາມຟັງຊັນເນາະ ຂ່າວເນາະ. ຂ່າວນີ້ມັນນັບເດ້ເນາະ ມັນນັບຈຳນວນ ສົມມຸດຂ່າວ A ເນາະ ຂ່າວ A ມັນຊິນັບຈຳນວນນີ້ໝົດເນາະ ຢູ່ໃນນີ້ມັນນັບທັງຕົວເລກ ຕົວຂໍ້ຄວາມເນາະ ຂ່າວ A ເນາະ. ຄືເວົ້າແຫຼະ ຂ່າວມັນກະນັບອັນຕົວເລກທຳມະດາເນາະ ຂ່າວ A ເນາະ ຕົວນີ້ມັນຊິໄດ້ເທົ່າໃດ ເກົ້າເນາະ. ແລ້ວເຮົາໄດ້ເກົ້າແລ້ວເນາະ ຖ້າເຮົານັບຕົວນີ້ໄດ້ຊິເນາະ ເຊໄວ້ຢູ່ ເຮົານັບແຕ່ຈັ່ງຊີ້ເດ້ ມັນກະຊິນັບສາມເນາະ ເຈີສາມເນາະ. ຄືເວົ້າຫັ້ນແຫຼະ ຟັງຊັນຂ່າວເນາະ ມັນກະມີຫຼາຍຂ່າວ ຂ່າວແບງ ຂ່າວ if else ຂ່າວທຳມະດາມັນນັບຕົວເລກເນາະ. ສົມມຸດເຮົານັບຕົວນີ້ເນາະ ຕົວເລກນະ ມັນກະມີແຕ່ສອງໂຕເນາະ ຂ່າວເນາະ ແລະ ຂ່າວແບງເດ້ ຂ່າວແບງເນາະ ຂ່າວແບງ ຂ່າວແບງນີ້ມັນນັບແຕ່ແຖວວ່າງເນາະ ເນາະ ມັນນັບແຖວວ່າງເນາະ. ເອັນເຕີໄປເນາະ ມັນມີເກົ້າຫ້ອງເດ້ເນາະ. ສົມມຸດເອົາເລກໃສ່ນີ້ໜຶ່ງເນາະ ຊິເຫຼືອແປດເນາະ ມັນລົບບ່ອນວ່າງເດ້ເນາະ ມັນນັບແຕ່ບ່ອນວ່າງ. ເອົາ ອັນນີ້ແມ່ນຟັງຊັນຂ່າວວິທີເນາະ ເຮົາຊິໝູນໃຊ້ຕົວນີ້ແຫຼະມານັບ ມາຊອກຫາຈຳນວນຖ້ຽວເນາະ ເນາະ. ຈຳນວນຖ້ຽວຂອງເຮົາກະໃສ່ໂລດແຫຼະເນາະ ເຮົາກະໃສ່ຟັງຊັນຂ່າວເນາະ ຜູ້ໜຶ່ງຫັ້ນນະ ຊິໄປໄດ້ຈັກຖ້ຽວເນາະ ເຮົາໃສ່ຂ່າວ A ເນາະ ເອົາໝົດນີ້ແຫຼະ ມີເກົ້າຄັນເດ້ເນາະ ເກົ້າຄັນ ອັດວົງເລັບ ເຮົາກະຫານໃຫ້ເທົ່າໃດ ເນາະ ມັນມີຈັກຄັນ? ສາມຄັນເນາະ. ເອົາ ຫານໄປໂລດເນາະ. ລັອກໄວ້ ເຮົາຊິດຶງສູດເນາະ. ກົດ F4 ລັອກມາເນາະ ຊິດຶງສູດບໍ່ໃຫ້ເຊວມັນເຄື່ອນເນາະ. ຫາໃນຄ່າ A ເນາະ ຕົວນີ້ບໍ່ໃສ່ຟັງຊັນເນາະ ມັນເລີຍບໍ່ອ່ານໃຫ້ເຮົາ. ສາມຖ້ຽວເນາະ ສາມຖ້ຽວເດ້ ກອບມາກະຄັນໜຶ່ງມັນກະໄປໄດ້ສາມຖ້ຽວເນາະ ທັງໝົດມັນມີເກົ້າຖ້ຽວເດ້ ເກົ້າຄົນສັ່ງເນາະ ຄົນລະຖ້ຽວເນາະ. ເຮົາຈະຮູ້ແນວນັ້ນເນາະ. ບັດນີ້ເຮົາຊິມາຊອກວ່າໄປໄດ້ຈັກກິໂລແມັດເນາະ ໂດຍເຮົາອີງໃສ່ຕາຕະລາງ 3x3 ຄືເຮົາເຮັດນັ້ນແຫຼະເນາະ ເນາະ 3x3 ເຮົາສະຫຼັບເລກເນາະ ຕຳແໜ່ງທີໜຶ່ງ ທີສອງ ທີສາມນີ້ ຊອກຫາຄ່າສະເລ່ຍມັນເນາະ. ເຮົາຊິຊອກຫາຄ່າສະເລ່ຍໄດ້ແນວໃດເນາະ ເນາະ ສົມມຸດວ່າ ເຮົາເອົາຜົນບວກທັງໝົດເນາະ ຂອງກິໂລແມັດນີ້ນະເນາະ ມັນຊິໄປຈັກກິໂລແມັດໃດກະຢ່າເນາະ ເຮົາມາເຕີມໃສ່ເກົ້າຫ້ອງນີ້ເນາະ. ສົມມຸດເຮົາບວກຕົວນີ້ກະໄດ້ເນາະ ເນາະ ກັບມາຫານໃຫ້ສາມເນາະ ມັນຈຶ່ງຊິໄດ້ເນາະ ເພາະວ່າຕາຕະລາງເກົ້າຫ້ອງເດ້ເນາະ. ສົມມຸດເຮົາໃສ່ເລກນີ້ກ່ອນ ສອງ ສາມ ເອົາເຮັດແນວນີ້ເນາະ ຕາມຕາຕະລາງສູດເຮົາເນາະ ຫ້າ ຫົກເນາະ ນີ້ກະເຈັດ ແປດ ເກົ້າ. ສົມມຸດວ່າເຮົາຊິເອົາຄ່າສະເລ່ຍຂອງແຕ່ລະແຖວນີ້ເນາະ ຜົນບວກຂອງແຕ່ລະແຖວ ຫຼືວ່າແຕ່ລະຖັນເນາະ ໃຫ້ມັນສະເໝີກັນໝົດເນາະ ຢູ່ໃນນີ້ເລກມັນສະເໝີກັນໝົດເລີຍເນາະ. ເຮົາຊິມາຊອກຄ່າສະເລ່ຍໄດ້ໃດ ເຮົາຊິໃຊ້ສູດ N ຄືເຮົາເວົ້າຫັ້ນແຫຼະເນາະ N ຄູນ N ບວກໜຶ່ງຫານສອງ N ຍົກກຳລັງສອງກະໄດ້ເນາະ ແບບສູດຜ່ານມາຂອງເຮົານີ້ເນາະ ເນາະ ຕົວນີ້ເນາະ ສູດເຮົານີ້ເດ້ ໃຊ້ສູດໃດກະໄດ້ເນາະ ຢູ່ໃນນີ້ເນາະ ໃຊ້ສູດໃດກະໄດ້ ແຕ່ເຮົາຊິໃສ່ຟັງຊັນໄປເລີຍບາດນີ້ເນາະ ບໍ່ຈຳເປັນໃຊ້ສູດກະໄດ້ເນາະ. ເຮົາຊິເອົາຜົນບວກເນາະ ຜົນບວກມັນຕ້ອງຫານໃຫ້ຈຳນວນເນາະ ແມ່ນຕົວະ. ສົມມຸດວ່າເຮົາຊອກຄ່າສະເລ່ຍນະເນາະ ຫານໃຫ້ໂຕນີ້ລະ 3x3 ເນາະ ສົມມຸດວ່າ 4x4 ເຮົາຫານໃຫ້ສີ່ເນາະ ກະແບບສູດຫັ້ນແຫຼະເນາະ. ຄວາມໝາຍສູດຕົວນີ້ມັນກະໃຊ້ N ແທນຄ່າເນາະ ຈິງໆມັນກະເອົາຜົນບວກຕົວນີ້ກະມາຫານໃຫ້ສອງເນາະ ຫານໃຫ້ສອງເນາະ. ເຮົາຊິໃຊ້ຕົວນີ້ກະໄດ້ເນາະ ບໍ່ເປັນຫຍັງ ມັນກະອອກຄືກັນ ແຕ່ເຮົາຊິໃຊ້ຟັງຊັນໂລດແຫຼະເນາະ ເຮົາກະ sum ໂລດແຫຼະເນາະ ເອົາຜົນບວກໄດ້ກະ sum ເນາະ sum ທຳມະດາແຫຼະເນາະ ຕົວນີ້ເນາະ ຕັດວົງເລັບເນາະ ແລ້ວເຮົາກະມາຫານໃຫ້ເທົ່າໃດເນາະ. ໃນອັນນີ້ມັນບອກວ່າ ເຮົາຊິໃຊ້ຟັງຊັນເນາະ ເຮົາບໍ່ຢາກໃຊ້ອັນນັ້ນເນາະ ຫານໃຫ້ຟັງຊັນເຂົາເນາະ ເຂົານັບຕົວເລກຄືເຮົາເວົ້າແຫຼະ ຫານໃຫ້ສາມເນາະ ນະ. ເອົາ enter ໄປເບິ່ງ ແຍ່ເລີຍເນາະ ໄດ້ 15 ເຫັນບໍ່ ມັນໄດ້ 15 ຄ່າສະເລ່ຍຂອງມັນນະ ຄັນເຮົາບວກຕົວນີ້ຂຶ້ນມາເນາະ ມັນກະຊິໄດ້ 15 ເນາະ ເນາະ ເຮົາບວກຕົວນີ້ ເຫັນບໍ່ ມັນທໍ່ກັນໝົດເນາະ 15 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເນາະ ອັນນີ້ແປດເນາະ ເດີໃສ່ເລກເກົ້າເນາະ ເຫັນບໍ່ ມັນຊິໄດ້ໝົດ. ຄັນເຮົາບວກມາທາງນີ້ກະຊິໄດ້ 15 ອີກເນາະ ເນາະ ເຮົາບວກທັງຕັດກັນເດ້ເນາະ ແຖວສະຫຼຽງເນາະ ເຮົາກະ sum ອີກເນາະ ເນາະ ແລ້ວກະຈຸດເນາະ ທາງສະຫຼຽງນະມັນທາບໍ່ໄດ້ເນາະ ຄຸມພື້ນທີ່ບໍ່ໄດ້ເນາະ ແລ້ວກະໄດ້ 15 ຄືເກົ່າເນາະ. ສະນັ້ນແຫຼະ ບັດນີ້ກິໂລແມັດເຮົາໄປເດ້ ມັນບໍ່ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມັນມີ ສາມ ຫ້າ ເຈັດ ເກົ້າ ເນາະ. ກິໂລແມັດໜ້ອຍທີ່ສຸດ ເຮົາກະມາແທນໃຫ້ຕົວນີ້ເນາະ ສາມ ຕົວນີ້ກະຫ້າເນາະ ຕົວນີ້ກະເຈັດເນາະ ຕົວນີ້ກະເກົ້າ ໄປຈັ່ງຊີ້ເນາະ 11 ຕາມກິໂລແມັດເຮົາເນາະ 13 ແລ້ວກະ 15 ເນາະ ໂຕນີ້ກະ 17 ໂຕນີ້ກະ 19 ເນາະ. ເຮົາຈະໄດ້ກິໂລແມັດ ໄປນີ້ 33 ເນາະ ກັບ 33 ເນາະ ອາດຈະເປັນ 66 ເນາະ. ແຕ່ເຮົາຖາມຄຳຖາມວ່າໄປກັບເດ້ເນາະ ຈະໃຊ້ລົດຄັນໜຶ່ງຈັກກິໂລແມັດ ທີ່ໃຫ້ມັນໃກ້ຄຽງຄ່າທີ່ສຸດເນາະ. ສົມມຸດໂຕນີ້ເປັນຫຼັກ 6 ເດ້ເນາະ ເຫັນບໍ່? ໂຕນີ້ຄັນຊຸດທີ 3 ນີ້ອາດຈະໄປ ຫຼືຄັນທີ 1 ອາດຈະໄປ 34 ເນາະ. ເຂົາຈຶ່ງວ່າໃຫ້ຄ່າໃກ້ຄຽງມັນໜ້ອຍກັນທີ່ສຸດເນາະ. ອັນນີ້ເຮົາເອົາຕົວເລກຖ້ວນຂາດມາໃຫ້ເບິ່ງໂລດ ກະໂດດສະເໝີຕົວເນາະ ເນາະ. ສົມມຸດມັນຊິໄປຈັກກິໂລເທົ່າໃດ ເຮົາໄປໄລ່ ໜຶ່ງ ປະຢັດຄ່າລຸຍຫ້ຽນຂອງລົດຄັນໜຶ່ງຫັ້ນນະເນາະ ໃຫ້ມັນມີອາຍຸການໃຊ້ງານທີ່ໃກ້ຄຽງກັນທີ່ສຸດເນາະ. ອາຍຸການໃຊ້ງານຄືຄ່າລຸຍຫ້ຽນນະ ຄັນແລ່ນໄກຫຼາຍກໍເພໄວເນາະ ຜູ້ໃດໄປໃກ້ແລ້ວມັນກໍນານເພ ຄືເວົ້າຫັ້ນແຫຼະ. ຢູ່ໃນນີ້ເຮົາຈຶ່ງວ່າຮັກສາໃຫ້ມັນໄດ້ ບໍ່ໃຫ້ມັນຂາດຊ່ວງນະ ໄປກິໂລແມັດເທົ່າໃດກໍຢ່າ ໃຫ້ມັນໃກ້ຄຽງກັນທີ່ສຸດເນາະ ເພື່ອປະຢັດຄ່າລຸຍຫ້ຽນລົດເຮົານີ້ແຫຼະເນາະ ໃຫ້ມັນອາຍຸໃຊ້ງານໃຫ້ມັນທໍ່ກັນຫັ້ນແຫຼະ ຄັນຊິວ່າກຸ້ມຄ່າເນາະ. ບັດນີ້ເຮົາໄດ້ໃນນີ້ແຫຼະ ເຮົາກໍໄປກັບ ເຮົາກໍເອົາຕົວນີ້ຄູນຕົວນີ້ໂລດເນາະ ເນາະ. ເຮົາຊິໃຊ້ອັນນ່າ ຟັງຊັນກໍໄດ້ ໃຊ້ເທົ່າກັບທຳມະດາກໍໄດ້ເນາະ. ໄປກັບກໍຊິແມ່ນຕົວນີ້ເນາະ ເນາະ ຜູ້ໜຶ່ງສາມຖ້ຽວເດ້ເນາະ ເອົາຕົວນີ້ເນາະ ຄູນໃຫ້ຕົວນີ້ກໍໄດ້ເນາະ 33 ໂອ້ ຄູນ 3 ບໍ່ແມ່ນ ສາມຖ້ຽວເນາະ. ຄັນໜຶ່ງໄປສາມຖ້ຽວ ຖ້ຽວໜຶ່ງ 3 3 99 ເນາະ ເນາະ. ໂອ້ ບໍ່ໄດ້ລັອກໄວ້ ຕ້ອງລັອກເນາະ. ແລ້ວເຮົາກໍໄລ່ອອກມາໄດ້ ໂອ້ ໄປກັບ ອັນນ່າ ຖ້ຽວໜຶ່ງແມ່ນ 66 ເນາະ ທັງໄປທັງກັບເນາະ 66 ຄັນສາມຖ້ຽວເດ້ເນາະ ຄູນ 3 ເຂົ້າໄປເນາະ. ຕົວນີ້ແມ່ນວ່າໄປກັບຕ້ອງຄູນ 2 ເນາະ ເອົາ 2 ເຂົ້າໄປອີກເນາະ ມັນຈຶ່ງຊິເປັນອັນນ່າ ອັນນີ້ແມ່ນຖ້ຽວໜຶ່ງ ຜູ້ໜຶ່ງຕ້ອງໄປຫຼັກນີ້ນະເນາະ 31 19 ເນາະ ລວມ 33 ເນາະ ໄປກັບກໍ 66 ເນາະ ຖ້ຽວໜຶ່ງຫັ້ນນະ 66 ກິໂລແມັດເນາະ ມາຄູນໃຫ້ອັນນ່າ ຈຳນວນຖ້ຽວເນາະ ໄປກັບເດ້ ຄູນ 3 ເນາະ ສາມຖ້ຽວເດ້ ໂອເຄ 198 ກິໂລແມັດເນາະ ທັງໄປທັງກັບເນາະ ເນາະ. ແມ່ນຕົວະ ລົດໄປສ່ຳໃດ ມັນກໍຕ້ອງກັບສ່ຳນັ້ນ ກິໂລແມັດມັນບໍ່ເໜັງເດ້ເນາະ. ເອົາ ອັນນີ້ກໍວິທີຊອກຫາເນາະ ຜູ້ໃດມີລົດບັນຖອກບັນທຸກກໍໃຊ້ໄດ້ຢູ່ເດ້ເນາະ ອັນນີ້ເນາະ ໄປປະຍຸກໃຊ້ ເຮົາເຮັດທຸລະກິດເດ້ ປະຢັດລົດ ສົມມຸດຂົນສົ່ງຫີນຊາຍ ເຮົາຊິໄລ່ຄ່າຈຳນວນຖ້ຽວ ຈຳນວນຫຍັງເນາະ ມັນກໍມີສູດໃຫ້ໃຊ້ຫຼາຍຊຸມື້ນີ້ ຟັງຊັນເນາະ ງ່າຍ. ໄປຄ່ອຍໆຄົ້ນຄວ້າສຶກສານຳກັນໄປເທື່ອລະໜ້ອຍເນາະ ມີອັນໃດດີໆ ຊິເອົາມາເລົ່າສູ່ກັນຟັງອີກ.